າວສອງຄົນເລີຍບໍ່? ແມ່ນເນາະ. ຕອນນີ້ເຮົາແຫ່ເຈົ້າສາວໄປເຮືອນເຈົ້າບ່າວ ໄປສົ່ງເຈົ້າສາວມາຕິນີ້ບໍ່? ເຈົ້າກໍໄປບໍ່? ອໍ ລົດໄຖຄັນດຽວມັນບໍ່ເຕັມບໍ່? ໂອ້ ເຈົ້າບ່າວເຮົາກໍຊົງລົງເຊັງເລງ ກິນເຫຼົ້າແຕ່ຄືນນີ້. ເອົາ ສະບາຍດີທຸກຄົນ ແລະກໍສະບາຍດີ FC ບ່າວຕຸງສີຄືເກົ່ານະ. ມື້ນີ້ບ່າວຕຸງສີພາທຸກຄົນມາຢູ່ທີ່ບ້ານສະປອງ ເມືອງເຊໂປນທຸກຄົນເອີຍ. ກະຊຸດນີ້ກະພາທຸກຄົນມາເບິ່ງວິຖີຊາວບ້ານນະທຸກຄົນເອີຍນະ, ວິຖີຊາວບ້ານຂອງພີ່ນ້ອງເຜົ່າບລູຢູ່ໃນຊົນນະບົດທຸກຄົນເອີຍນະ. ກະມີໂອກາດຫຼັງຈາກທີ່ບ່າວຕຸງສີໄດ້ດີເຈັບຕີນ ກະເລີຍພາທຸກຄົນມາອີກ ບ້ານສະປອງອີກເທື່ອທີໜຶ່ງທຸກຄົນເອີຍນະ, ເທື່ອທີໜຶ່ງກໍວ່າແມ່ນ. ບ້ານສະປອງນີ້ນ້ອຍນັກ ບ່າວຕຸງສີໄດ້ມາ. ບ້ານສະປອງກໍເປັນບ້ານໜຶ່ງທີ່ຫ່າງຈາກເມືອງເຊໂປນມາປະມານຢູ່ 60 ກວ່າກິໂລທຸກຄົນເອີຍນະ. ມື້ນີ້ກໍຊິພາທຸກຄົນຍ່າງເລາະເບິ່ງ. ບ້ານສະປອງນີ້ກໍເປັນບ້ານໜຶ່ງທີ່ວ່າເປັນທຳມະຊາດລະຫວ່າງສອງໜ່ວຍພູ ສອງພາກໜ່ວຍພູທາງນີ້ທຸກຄົນເອີຍນະ. ອັນນີ້ໜ່ວຍພູໜຶ່ງ ເບື້ອງນີ້ໜ່ວຍພູໜຶ່ງ ຄຸມໂບມນີ້ ຄຸມໂບມລະເບີດແຕ່ຄາວສະໄໝສົງຄາມຄາວນັ້ນທຸກຄົນເອີຍນະ. ມີເສັງຕູ້ທຸກຄົນເອີຍ ແຕ່ວ່າບໍ່ຮູ້ຈັກວ່າເຂົາເຮັດຫຍັງຢູ່ໃນທຸກຄົນນະ, ຍັງບໍ່ຮູ້ຈັກເຂົາເຮັດຫຍັງທຸກຄົນເອີຍນະ. ເດ້ ເຂົາເຈົ້າກະມີເຮືອນຫຼັງບັກໃຫຍ່ເດ້ທຸກຄົນເອີຍ ເຮືອນແປ້ນນີ້ນະ. ນີ້ເຮືອນເຂົາເຈົ້າກະຕັ້ງແບບລຽບຕາມແຄມທາງສາຍນີ້ແຫຼະທຸກຄົນ. ເສັ້ນທາງນີ້ກໍຄືອອກໄປຢູ່ຈຸດສຸມພະບັງ ແລ້ວກໍອອກໄປຢູ່ຈຸດສຸມລາດຫໍ ອອກໄປເມືອງເຊໂປນ. ສຳລັບທາງນີ້ກໍແມ່ນໄປທາງຫວຽດນາມ ອອກກໍໄປຫວຽດນາມ ໄປຈຸດສຸມຈຽງຕູບນະ ຫຼືວ່າຕໍ່ໄປກໍຄືຕາແສງຈຽງຕູບທຸກຄົນເອີຍນະ. ສ່ວນຫຼາຍບ້ານນີ້ກໍເປັນບ້ານທີ່ຕັ້ງຢູ່ລຽບຕາມແຄມທາງທຸກຄົນເອີຍນະ, ເປັນເຮືອນທີ່ແບບດັ້ງເດີມເດ້ທຸກຄົນເອີຍນະ. ໂອ້ ທຸກຄົນເອີຍ ໄດ້ຍິນສຽງຕູ້ດັງຕຶມໆຢູ່ ບໍ່ຮູ້ຈັກວ່າເປັນງານຫຍັງທຸກຄົນເອີຍ, ບ່າວຕຸງສີກໍບໍ່ຮູ້ນະ. ໄດ້ເດ້. ໂອ້ ທຸກຄົນ ຄັກເລີຍ ບອກເລີຍວ່າບັນຍາກາດນີ້ດີມາກໆ ທຸກຄົນເອີຍ ວ່າສຸດຍອດເລີຍນະ. ເຫິງແລ້ວທີ່ບ່າວຕຸງສີນີ້ບໍ່ໄດ້ມາຖ່າຍວິຖີຊາວບ້ານຢູ່ໃນບ້ານສະປອງ ຖືວ່າຫຼາຍແລ້ວທຸກຄົນເອີຍນະ. ເປັນເຮືອນເຂົາເຈົ້ານີ້ ເຮືອນແບບນີ້ເລີຍທຸກຄົນ ນີ້ ນີ້ໄດ໋ ເຮືອນແບບດັ້ງເດີມທຸກຄົນເອີຍນະ. ນີ້ ໂອ້ ທຸກຄົນເອີຍ ໄດ໋ ເປັນເຮືອນແບບດັ້ງເດີມ ເຮືອນນີ້ ນີ້ ເຂົາເຈົ້າເອົາອັນນີ້ ເອົາໃບຫຍ້າຄາເດ້ ເອົາໃບຫຍ້າຄາມາມຸງ. ອັນນັ້ນຈະແມ່ນເຮືອນໂຄເພິ່ນທຸກຄົນເອີຍນະ. ເຮືອນໂຄ ພາສາບລູເອີ້ນວ່າດົງຕາຈານະ, ດົງຕາຈາຄືເຮືອນໂຄເຮົາເຮັດກິນນະ. ອັນນີ້ຈະແມ່ນເຮືອນເພິ່ນເອົາຜ້າໄມ້ເຮເດ້ ເອົາຜ້າເຮມາມຸງເດ້ທຸກຄົນເດ້ນະ. ເຮືອນເພິ່ນກໍຄັກ ເພິ່ນເຮັດທຸກຄົນເດ້. ເຮືອນນີ້ ເຮືອນແບບນີ້ນີ້ ອີກຫຼາຍປີຂ້າງໜ້ານີ້ທຸກຄົນເດ້ ຢູ່ໃນເມືອງນີ້ຈະຫາເບິ່ງໄດ້ຍາກທຸກຄົນເດ້ນະ. ສ່ວນຫຼາຍຊາວບ້ານເຂົາເຈົ້າກໍຈະໄປມາແລ້ວນະ ນ້ອຍນັກທຸກຄົນເດ້ ເດ້. ແຕ່ວ່າມີຮູ້ຈັກວ່າເຮືອນນີ້ມັນ ເຂດນີ້ມັນຈະມີເຮືອນຜູ້ສາວໂສດຫຼືບໍ່? ທາງບ່າວຕຸງສີກໍມີຮູ້ຈັກຢູ່ທຸກຄົນເດ້. ເປັນເຮືອນເຂົາແຄມທາງ ບອກເລີຍທຸກຄົນເດ້ນະ. ບັນຍາກາດນີ້ ໂອ້ ຄັກອີ່ຫຼີໄດ໋. ໂອ້ ໄດ້ຍິນສຽງຕູ້ເນາະ. ມາ ບ່າວຕຸງສີຈະພາທຸກຄົນເຮົາໄປເບິ່ງທຸກຄົນເດ້ ເດ້. ບ້ານນີ້ກໍເປັນບ້ານໜຶ່ງທີ່ວ່າຖືກໂຄງການຂອງເຈົ້າເຮັດຫ້ອງນ້ຳ ຫຼືວ່າເຮັດຫ້ອງວິດທຸກຄົນເດ້ນະ. ເຮັດຫ້ອງວິດ ເປັນໂຄງການທີ່ຊ່ວຍເຫຼືອລ້າ ປະເພດວ່າຊີມັງບໍ່ ສັງກະສີບໍ່ນະ ທໍ່ບໍ່ ແລ້ວກະຕາໜ່າງບໍ່ທຸກຄົນເດ້ນະ. ເດ້ ເຮືອນເຂົາເຈົ້າທຸກຄົນເດ້ນະ. ເອົາ ຂໍອະນຸຍາດໜ້ອຍໜຶ່ງເດີທຸກຄົນເດີ ເນື່ອງຈາກວ່າມັນໄດ້ຍິນສຽງຕູ້ຢູ່ທາງໃນທຸກຄົນ ແຕ່ວ່າບ່າວຕຸງສີກໍບໍ່ຮູ້ຈັກວ່າເປັນງານຫຍັງນະ. ເດ້ ເຮືອນເຂົາເຈົ້າກະເອົາແອ້ມຜ້າໄມ້ເຮ ມຸງໂດຍໃບຕອງຄໍນະ ເອີ້ນວ່າສະລໍນະ ພາສາບລູເອີ້ນວ່າສະລໍ ໃບຕອງຄໍທຸກຄົນເດ້ ເດ້. ເດ້ ອັນນີ້ກະຫ້ອງນ້ຳເພິ່ນໄດ໋ທຸກຄົນ ນີ້ ຫ້ອງນ້ຳເພິ່ນ ເຂົາເຈົ້າກໍເຮັດລຽບຮ້ອຍແລ້ວໄດ໋. ອັນນີ້ກໍເປັນໂຄງການອັນໜຶ່ງນະ ທີ່ເຂົາເຈົ້າເອົາອັນຜ້າໄມ້ເຮ ແລ້ວກະແອ້ມດ້ວຍຜ້າໄມ້ເຮ ມຸງດ້ວຍສັງກະສີ. ສັງກະສີນີ້ສ່ວນຫຼາຍເຂົາເຈົ້າກໍຊ່ວຍເຫຼືອ ຄືບ່າວຕຸງສີເວົ້າແຫຼະທຸກຄົນເດ້. ຖ້າວ່າເຮົາຢາກໄດ້ງາມນີ້ ເຮົາຕ້ອງໄດ້ຕື່ມເງິນເຮົາເອງນະ. ໂຄງການມັນຊ່ວຍມີແຕ່ທໍ່ ແລ້ວກະຕາໜ່າງນີ້ເດ້ ເຮັດ ມີຕາໜ່າງ ມີສັງກະສີ ແລ້ວກະມີຊີມັງນະ ມີທໍ່ເດ້. ຖ້າວ່າເຮົາຢາກໄດ້ງາມກວ່ານີ້ ເຮົາກໍຕ້ອງໄດ້ຕື່ມເງິນໃນຄອບຄົວເຮົາເອງເດ້ທຸກຄົນເດ້. ນີ້ແຫຼະເພິ່ນເຮັດ ເຮືອນເພິ່ນກໍແບບ ໂອ້ ນີ້ເຮືອນຫຼັງນີ້ທຸກຄົນເດ້ ບອກເລີຍນະ ນີ້ ເຂົາເຈົ້ານີ້ ເອົາໃບຕອງຄໍມຸງໄດ໋ ຄັກອີ່ຫຼີທຸກຄົນ. ແຕ່ວ່າສັງເກດຢູ່ບ້ານສົມປອງນີ້ ບ່າວທອງສີບໍ່ເຄີຍເຫັນວ່າຢາຫືດ ຢາກະບັງ ຫຼືວ່າຫືດອະເລາະ ພາສາບລູເອີ້ນຫືດອະເລາະ ມີສູ່ເຫັນທຸກຄົນເດ້. ສັງເກດເບິ່ງບ້ານສົມປອງ ແລ້ວກະບ້ານທີ່ບ່າວທອງສີໄປ ບ້ານລະວີງນະ ແຕ່ວ່າບ້ານວັງໂມງກັບບ້ານນານີ້ ເວົ້າເລື່ອງຢາສູບນີ້ ຫືດອະເລາະບໍ ຫຼືວ່າຫືດສັບ ຈະເຫັນຫຼາຍທຸກຄົນເດ້ນະ. ໂອ້ ເຮືອນເພິ່ນນີ້ເດ້ ອັນນີ້ຈະແມ່ນເຮືອນຜູ້ສາວໂສດ ບາງເທື່ອກະໄດ໋. ໂອ້ ເພິ່ນກໍໄດ້ໃຊ້ແສງໂຊລາເຊວທຸກຄົນເດ້ນະ. ເອົາ ແນວໃດກໍຕາມ ມາທາງຊ່ອງທາງ ເຈົ້າພາບກັນໃຫ້ກັນທີ່ ເມືອງແຊກ ຊ່ອງທາງຂອງໄວ້ ທາງໂຕຕ່າງໂຕຍາຊົນ ຍາຊົນໄປ ຍາພຸ້ນເນາະ ທີ່ເມືອງແຊກ ມີບໍ່ຄົນນີ້ລະ ເປັນກັນໃຫ້ກັນທີ່ ເທົ່າໃດເທົ່າເຊົາ ເທົ່າເຊົາຕ່າງ ເອົາໄປລະ ເຈົ້າໃຊ້ພາສາຍາພຸ້ນ ເອົາວີແລນ ອັນນີ້ມັນຈະໂນໄດ້ ໃຊ້ພາສາຍາພຸ້ນ ເອົາວີແລນ ເອົາເຊີນນະຄັບ ເນາະ ເອົາ ຍາພຸ້ນ ໄປທີ່ນ້ອງເດີ. ເອົາ ຍາເກໂບເຕ ເຕໂຮຍ ທຸກເອີຍ ເຕ ດານາຍກາກີ. ຕຽມພ້ອມບໍ່? ອ້າວ ອາຈານເອີຍ ເປີດເພງພວງເດີ ເພງຫຍັງກໍໄດ້. ເຊີນອາຈານໄປທຳງານກ່ອນ ກ່ອນຊິຈານ. ແຫ່ເຈົ້າສາວໄປເຮືອນເຈົ້າບ່າວເດີ ໄປເດີ ເພິ່ນຈະໄປເດີ. ເອົາ ຍ່າງຮອດສຸດທາງກ່ອນເດີ. ເອົາ ເຂົາຊິພາເຈົ້າສາວຍ່າງກ່ອນໄດ໋ ພຸ້ນລົດໄຖຈອດຢູ່ພຸ້ນ. ເອົາ ຕູຈິກະເຢັນ. ເຈົ້າສາວສອງຄົນເລີຍບໍ່? ແມ່ນເນາະ. ຕອນນີ້ເຮົາແຫ່ເຈົ້າສາວໄປເຮືອນເຈົ້າບ່າວ. ເຈົ້າບ່າວນີ້ເປັນຄົນຢູ່ເຊັງຕູບ ແຕ່ວ່າເຈົ້າສາວເປັນຄົນຢູ່ບ້ານສະປອງ. ໂທດນະ ມື້ນີ້ເຮົາຊິພາໄປເບິ່ງວ່າເພິ່ນຢູ່ທາງໃດບ້າງ. ຮີດຄອງປະເພນີຂອງເຂົາເຈົ້ານີ້ ສ່ວນຫຼາຍຈະແຫ່ເຈົ້າສາວວິດບ້ານກ່ອນທຸກຄົນ. ຖ້າວ່າເຮົາແຫ່ມີວິດບ້ານນີ້ ຄະລ່ຳໄດ໋. ຖ້າເບິ່ງທຸກຄົນເດີ. ເຈົ້າບ່າວຍ່າງກ່ອນເລີຍ ແລະເຮົາຍ່າງຢູ່ວິດບ້ານນີ້ແຫຼະ. ໂອ້ ບ້ານນີ້ນີ້ຜູ້ສາວຫຼາຍຂະໜາດ ທຸກຄົນເດີ. ຂົາເຈົ້າຈະຍ່າງວິດບ້ານກ່ອນນະ ຖ້າວ່າມີວິດບ້ານນີ້ຄະລ່ຳທຸກຄົນເອີຍ ຮີດຂອງເຜົ່າບລູເຮົາ ຕ້ອງໄດ້ແຫ່ວິດບ້ານກ່ອນທຸກຄົນເອີຍ ໄດ້ ກ່ອນຈະໄດ້ຂຶ້ນລົດໄດ້. ໂອ້ ເຈົ້າ ໄປ ໃຫ້ເຈົ້າສາວຍ່າງຕາມແທ້. ໄປສົ່ງເຈົ້າສາວມາຕິນີ້ ບໍ ເຈົ້າກໍໄປບໍ? ອໍ ລົດໄຖຄັນດຽວມັນບໍ່ເຕັມບໍ? ໂອ້ ນ້ອງກັນ. ໂອ້ ເອົາ ເອີຍ ມັນເອົາຜົວ ເອີຍລາວບໍ? ອໍ ເອີຍ ຄິງໆນີ້ເນາະ. ພໍ່ແມ່ ພໍ່ມັນເປັນແມ່ມັນບ້ານ. ເອົາ ເອົາ ຂຶ້ນລົດ ຂຶ້ນ ໄປ ລົດໄຖນີ້ແຫຼະເດີນທາງໄປທຸກຄົນເດີນະ ບ້ານຈຽງຕູບ. ນີ້ເຈົ້າບ່າວ ເຈົ້າບ່າວເຮົາກໍຊົງລົງຊົງເລງ ກິນເຫຼົ້າແຕ່ຄືນນີ້. ເຈົ້າບ່າວຂີ່ລົດໄຖບໍ? ອໍ ໄດ້ຢູ່ດອກ ຄ່ອຍໄປ. ເອີ ທຳມະດາ ມັນຍອດ. ສຸກີ້ນີ້ເຮົາໄປສົ່ງເງິນເຈົ້າສາວເດ້ ໄປເຮືອນເຈົ້າບ່າວ. ແຕ່ວ່າສ່ວນຫຼາຍໃນຊົນນະບົດນີ້ ນ້ອຍນັກກວ່າເຂົາເຈົ້າຈະຂີ່ແບບວ່າ ລົດແບບວ່າເປັນລົດວີໂກ້ບໍ ດີເບໂລບໍນະ, ສ່ວນຫຼາຍອາດຈະເປັນລົດໄຖທຸກຄົນນະ. ເຮົາໄປສົ່ງເຈົ້າສາວນີ້ ເພາະເຂດນອກເຮົາກໍບາງຄົນກໍບໍ່ມີເງິນແດ່ນະ.